ໂດຍ ສະບາຍດີ ໂດຍ ໂດຍ ເຈີກັນອີກແລ້ວເນາະ ເຈີກັນຢູ່ບ້ານໜອງພັດ ໄປພີ່ນ້ອງ ໜອງພັດ ໜອງພັດ ຊື່ມ່ວນເນາະ ສົມຊື່ ຊື່ພັດນີ້ແຫຼະ ຈັ່ງວ່າ ພັດພາກບໍ່ ພັດພາກຫຍັງປະມານນີ້ ໂອ້ ພັດພາກຈາກພໍ່ຈາກແມ່ ແມ່ນ ໂອ້ ໂອ້ ແຖວນີ້ມີແຕ່ຜູ້ສາວເນາະ ເຮົາລູກສາວຫຼາຍ ແຕ່ເຂົາວ່ານ້ອງຈະມາຢູ່ ແນ່ ຢູ່ນຳປ້າ ກໍຄິດວ່າ ແຕ່ວ່າຄິດຈັ່ງໃດຄືໄດ້ຢາກຢູ່ຜູ້ດຽວ? ຢາກຢູ່ຜູ້ດຽວໃຫຍ່ລະ ໂອ້ ເພາະວ່າຢູ່ນຳເຂົາກໍເຂົາວ່າຫັ້ນແຫຼະ ຢູ່ນຳເຂົາ ເຂົາກໍວ່າໃຫ້ເນາະ ໂດຍ ໂອ້ ເຂົາກໍມີອັນບໍ່ ເຂົາເອີ້ນວ່າມີລູກມີຫຼານຫຼາຍເນາະ ໂດຍ ຂອງນ້ອງພັດ ໄປພີ່ນ້ອງ ອາໄສຢູ່ຜູ້ດຽວ ໃຫ້ພີ່ນ້ອງເອີຍນະ ຈັ່ງໃດກະຝາກເປັນສະພານບຸນໃຫ້ເພິ່ນແດ່ເດີ ໃຫ້ພີ່ນ້ອງ ບັດວັນທີເກືອບ 30 ພຸ້ນແຫຼະ ຖ້າບໍ່ນ້ອງມີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຕອນທ່ຽງໆ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງອີກຄັ້ງເດີ ພໍ່ແມ່ພີ່ນ້ອງລຸງປ້າ ມື້ນີ້ກະມາຫານ້ອງພັດຄືເກົ່າ ພໍ່ແມ່ພີ່ນ້ອງ ມາຫານ້ອງພັດ ຫຼັງຈາກທີ່ພາບ່າວລາວ ແລະ ເອື້ອຍໄລເພິ່ນມາຮູ້ຈັກນ້ອງພັດ ກະໄດ້ສຳພາດໄປແລ້ວ ແລ້ວວ່ານ້ອງກໍໄດ້ຊິມາຖາມຂ່າວຄາວນ້ອງເພິ່ນອີກເທື່ອໜຶ່ງ ໃຫ້ພີ່ນ້ອງ ອັນນີ້ກໍຄືເຮືອນ ເສົາເຮືອນຂອງແມ່ເພິ່ນ ຕອນແມ່ເພິ່ນຍັງມາຢາມ ເກືອບ 10 ປີຄືຫຼັງ ປະມານນີ້ແຫຼະ ພີ່ນ້ອງ ແມ່ເພິ່ນກໍໄດ້ສ້າງເຮືອນປະໄວ້ ຕອນເພິ່ນຍັງບໍ່ທັນໄດ້ແຟນຄົນໄທ ຫຼື ແຟນພະມ້ານີ້ແຫຼະ ແລ້ວບັດນີ້ເພິ່ນກະສ້າງໄວ້ແລ້ວກໍບໍ່ເຫັນມາເລີຍ ພີ່ນ້ອງ ບໍ່ເຫັນມາ ໄຮ້ການຕິດຕໍ່ມາຫຼາຍປີວ່າຊັ້ນເຖາະນະ ບ່າວນົງກໍເລີຍມາຖາມຂ່າວຄາວນີ້ແຫຼະ ນີ້ເຮືອນກໍຫຼັງໃຫຍ່ອີ່ຫຼີ ພີ່ນ້ອງ ຫົກເກົ້າເສົາ ພີ່ນ້ອງ ເຮືອນເກົ້າເສົາ ເພິ່ນກໍຖືວ່າໃຫຍ່ພໍສົມຄວນ ປາດໂທ້ ຄືຊິໜາວແຮງ ໂດຍ ໄປກ່ອນເດີ ໂດຍ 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 ກິນເຂົ້າໄປກ່ອນ ເອົາ ສະບາຍດີ ສະບາຍດີ ໂດຍ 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 ເຈີກັນອີກແລ້ວເນາະ ເຈີກັນຢູ່ບ້ານໜອງພັດ ໄປພີ່ນ້ອງ ໜອງພັດ ໜອງພັດ ຊື່ມ່ວນເນາະ ສົມຊື່ ຊື່ພັດນີ້ແຫຼະ ຈັ່ງວ່າ ພັດພາກບໍ່ ພັດພາກຫຍັງປະມານນີ້ ໂອ້ ພັດພາກຈາກພໍ່ຈາກແມ່ ແມ່ນ ໂອ້ ໂອ້ ແຖວນີ້ມີແຕ່ຜູ້ສາວເນາະ ເຮົາລູກສາວຫຼາຍ ແຕ່ເຂົາວ່ານ້ອງຈະມາຢູ່ ແນ່ ກໍຄິດວ່າຊັ້ນແຫຼະ ຂໍໃຫ້ໂຊກດີແຖວນີ້ ແຕ່ໄປເພິ່ນ ເອົ້າ ໄປຖາມນ້ອງເພິ່ນກ່ອນ ເຮົາກໍຊິໄດ້ໄປຫານ້ອງແຕງນ້ອງແດງ ນີ້ແຫຼະ ພີ່ນ້ອງ ບັນໄດເຮືອນເພິ່ນກໍ ລົມກໍແຮງ ພີ່ນ້ອງ ລົມກໍແຮງຫຼາຍ ສອງສາມມື້ແລ້ວລົມແຮງ ພີ່ນ້ອງ ພາຍຸກໍບໍ່ແມ່ນພາຍຸ ໂອ້ ໂຕ ໄປພີ່ນ້ອງ ໝ່ອງນອນເພິ່ນຂອງນ້ອງພັດ ລົມແຮງອີ່ຫຼີຍາມນີ້ ພີ່ນ້ອງ ຂໍອະນຸຍາດບາດຄຳນັ່ງຄຸຍນຳກ່ອນນະ ພີ່ນ້ອງ ໂຕ ສະບາຍດີ ໂດຍ ສະບາຍດີ ສະບາຍດີ ເປັນຈັ່ງໃດ ອ້າຍລາວເພິ່ນມາເວົ້ານຳບໍ່? ໂດຍ ບ່າວລາວເພິ່ນມາສຳພາດ ເພິ່ນຖາມອີ່ຫຍັງແດ່ ຫຼາຍບໍ່? ໂດຍ ຫຼາຍເຕີບ ຫຼາຍເຕີບເນາະ ໂດຍ ຖາມຈົນຈື່ບໍ່ໄດ້ພຸ້ນນີ້ເນາະ ໂດຍ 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 ໂຕ ນີ້ແຫຼະຊີວິດຂອງນ້ອງເພິ່ນໃຫ້ພີ່ນ້ອງ ແຕ່ລະວັນກໍເກັບມະຂາມຂາຍເນາະ ເກັບມະຂາມຂາຍແຕ່ລະມື້ ພໍໄດ້ລ້ຽງປາກລ້ຽງທ້ອງ ກໍຄືວ່າບໍ່ໄດ້ໜາວນະ ຢູ່ໝ່ອງນີ້ຄືວ່າອຸ່ນເນາະ. ລົມບໍ່ຖືກ ລົມບໍ່ຢາກເຂົ້າປານໃດພີ່ນ້ອງ. ອັນນີ້ລົມມັນໄກກັນເທິງເລີຍຫັ້ນນະ ກໍຮູ້ສຶກວ່າ ກໍອຸ່ນເຕີບ ສະເພາະວ່ານ້ອງເພິ່ນຈັ່ງຢູ່ໄດ້ ຢູ່ໄດ້ຢູ່ແບບນີ້. ແຕ່ວ່າກໍໂຍກເຍກໂຍກເຍກຢູ່ເດີ ລົມມາແຮງໆ. ໂອ້ຍ ກິນເຂົ້າກິນນ້ຳແລ້ວບໍ່? ກິນ. ກິນແລ້ວ. ຍັງຢູ່ຕອນທ່ຽງບໍ່? ໂດຍ. ນີ້ 11 ໂມງແລ້ວ 11 ໂມງແລ້ວ ຍັງຢູ່ຕອນທ່ຽງເພິ່ນລະ. ໂຕ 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 ນີ້ຄືຊີວິດຂອງນ້ອງພັດອີ່ຫຼີ ໄປພີ່ນ້ອງ ອາໄສຢູ່ຜູ້ດຽວ ຊາຍໂສດວ່າຊັ້ນເຖາະ. ເມື່ອວານນີ້ກໍໄດ້ຖາມປ້າໆເພິ່ນນັ້ນແຫຼະ ຕາມພໍ່ແມ່ພີ່ນ້ອງໄດ້ຟັງຫັ້ນແຫຼະເນາະ ຄລິບເກົ່າເມື່ອວານນີ້ ບ່າວນົງກໍໄດ້ອັບໂຫຼດລົງ ເພິ່ນກະບໍ່ມີພໍ່ບໍ່ມີແມ່ວ່າຈັ່ງຊັ້ນຊະ. ເບິ່ງນີ້ໂຍກເຍກໂຍກເຍກເລີຍພໍ່ແມ່ພີ່ນ້ອງ ບາດເຮືອນເພິ່ນນີ້ ລົມພັດມານີ້ໂຍກເຍກໂຍກເຍກ. ກໍເລີຍຊິຖາມວ່າ ເປັນໃດຄືໄດ້ມາຢູ່ຜູ້ດຽວຊັ້ນ? ແຕ່ກ່ອນນະຢູ່ນຳໃຜ? ຢູ່ນຳປ້າ. ໂອ້ ຢູ່ນຳປ້າ ແຕ່ວ່າຄິດຈັ່ງໃດຄືໄດ້ຢາກຢູ່ຜູ້ດຽວ? ຢາກຢູ່ຜູ້ດຽວ ໃຫຍ່ແລ້ວ. ໂອ້ ເພາະວ່າຢູ່ນຳເຂົາກໍເຂົາວ່າຫັ້ນແຫຼະ. ຢູ່ນຳເຂົາ ເຂົາກໍວ່າໃຫ້ເນາະ. ໂດຍ. ໂອ້ ເຂົາກໍມີອັນບໍ່ ເຂົາເອີ້ນວ່າມີລູກມີຫຼານຫຼາຍເນາະ. ໂດຍ. ຫຼັງໃດ? ຫຼັງນີ້ບໍ່? ໂດຍ. ໂອ້ ຈະຢູ່ຫຼັງນີ້ຫຼືຫຼັງນີ້? ຫຼັງນີ້. ໂອ້ ໂອ້ ຫຼັງນີ້ຈັກຄົນຊະ? ຫົກ ຫຼັງເຈົ້າຢູ່. ໂອ້ ຫົກຄົນ. ໂອ້ ກໍຫຼາຍຄົນເຕີບເດີແມ່ພີ່ນ້ອງ ຫົກຄົນ. ເຮືອນກະຫຼັງກະໃຫຍ່ຢູ່ ແຕ່ວ່າມັນກະເຮືອນເພິ່ນເນາະ. ໂດຍ. ເຮືອນເພິ່ນ ເຮົາກໍບໍ່ແມ່ນເຮືອນເຮົາ ນ້ອງກໍເລີຍຢາກຢູ່ຜູ້ດຽວ. ມີຊີວິດສ່ວນໂຕ ຍາມ ໂອ້ ຕິບເຂົ້ານີ້ສອງອັນເລີຍເນາະ. ໂດຍ ສອງອັນກະ ອັນນີ້ຕິບເປົ່າ. ຕິບເປົ່າ ເອົາຕິບເກົ່າໄປໄວ້ໃຫ້ເພິ່ນໃສ່. ໂດຍ. ໂຕ ໄປພີ່ນ້ອງ ຈັກຊິຖາມອີ່ຫຍັງບ່າວນົງກະ ຈື່ຂ້ອຍຢູ່ບໍ່? ຂ້ອຍຊື່ຫຍັງ? ຮູ້ຢູ່ບໍ່ຂ້ອຍ? ບໍ່. ບໍ່. ໂດຍ. ເມື່ອກີ້ນີ້ຮູ້ບໍ່ຜູ້ໃດ? ຈັກ. ຂີ່ລົດໃຫຍ່ນີ້ຮູ້ບໍ່? ບໍ່. ບ່າວລາວ ເພິ່ນບ່າວລາວກັບເອື້ອຍໄລ. ຈື່ເພິ່ນໄວ້ໂລດ ຄັນເຫັນເພິ່ນສະບາຍດີບ່າວລາວເດີ. ຄັນເພິ່ນມາຖ່າຍ ຊື່ປະເທດບ້ານເຮົານັ້ນແຫຼະ ບ່າວລາວ. ໂດຍ. ເພິ່ນ ຂ້ອຍບໍ່ຈື່ກໍໄດ້ດອກ ຂ້ອຍຄົນບໍ່ດັງ ຮູ້ຈັກກັນທຳມະດານີ້ກໍພໍແລ້ວ. ໂດຍ. ເນາະ ໄປພີ່ນ້ອງ ຫຼັງຈາກນີ້ຊິໄປໃສບັດນີ້ ແລ້ວ? ວ່າຊິຫາເກັບມະຂາມ. ຫາເກັບມະຂາມຂາຍຄືເກົ່າ. ໂດຍ. ກິນເຂົ້າກ່ອນນ້ຳ ກິນເຂົ້າກິນນ້ຳກໍໄດ້ ຈັ່ງໃດມືສັ່ນຄືວານນີ້. ເນາະ. ມື້ນີ້ເພາະວ່ານັດນ້ອງເພິ່ນໄວ້ປະມານ 10 ໂມງ ເຈົ້າຖ້າແຕ່ເຊົ້າເພິ່ນບໍ່? ໂດຍ. ນ້ອງເພິ່ນຖ້າແຕ່ເຊົ້າພຸ້ນເດ້ພີ່ນ້ອງ ເພາະວ່ານັດເພິ່ນໄວ້ ເພາະວ່າອ້າຍເພິ່ນ ເພິ່ນຊິມາຮອດແຕ່ເຊໂນ ເພິ່ນກໍເລີຍເຄີກບໍ່ໄດ້ໄປຫາເກັບມະຂາມ. ບັດນີ້ກໍຊິໃຫ້ນ້ອງເພິ່ນໄປເກັບມະຂາມນີ້ແຫຼະ. ກໍຊິບໍ່ໄດ້ລົບກວນເພິ່ນຫຼາຍ ກໍມາສຳພາດຂ່າວໆສ່ຳນີ້ກ່ອນ ມື້ໜ້າມື້ໃນຈັ່ງມາຫາເພິ່ນໃໝ່ໄປພີ່ນ້ອງ. ດີກະຝາກເປັນກຳລັງໃຈນ້ອງເພິ່ນແດ່ເດີ ໄປພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນ. ນ້ອງເພິ່ນກໍຖືວ່າໜ້າສົງສານອີ່ຫຼີເດ້ ໄປພີ່ນ້ອງ. ຄັນອາໄສຢູ່ແບບນີ້ ຮອດໜ້າຝົນກໍຫ້ວຍ ປ້າໂຕ ຢ້ານໄດ້ປຽກເບິດແຫຼະໝ່ອງເຈົ້ານະ. ໂອ້ ຕະ ເອົ້າ ມື້ນີ້ກໍຊິສ່ຳນີ້ກ່ອນເນາະ. ສ່ຳນີ້ກ່ອນ ຊິໄດ້ອຳລາພາຈາກ ຊິໄດ້ອຳລາພາຈາກເຈົ້າກ່ອນ. ເອົ້າ ສະບາຍດີກ່ອນ. ສະບາຍດີ. ໂດຍ ສະບາຍດີ. ເອົ້າ ໃຫ້ພີ່ນ້ອງ ຊິໄດ້ລົງອຳລາພາຈາກນ້ອງເພິ່ນລະ. ໂອ້ ໂຕ ຄວາມບໍ່ສູງ ພໍດີ ກໍບໍ່ໄດ້ສູງຫຼາຍແທ້ພີ່ນ້ອງ. ໂຕ ນີ້ແຫຼະ ຮືອນເພິ່ນ ເຮືອນຂອງນ້ອງພັດ ໄປພີ່ນ້ອງ ອາໄສຢູ່ຜູ້ດຽວ ໃຫ້ພີ່ນ້ອງເອີຍນະ. ຈັ່ງໃດກະຝາກເປັນສະພານບຸນໃຫ້ເພິ່ນແດ່ເດີ ໃຫ້ພີ່ນ້ອງ. ບັດວັນທີເກືອບ 30 ພຸ້ນແຫຼະ ຖ້າບ່າວນົງມີເສື້ອຜ້າມາແຕ່ໄທ ບ່າວນົງກໍຊິມາແຈກຄອບຄົວເພິ່ນນະ. ຄອບຄົວເພິ່ນກໍຖືວ່າບໍ່ມີເສື້ອຜ້າ ນ້ອງເພິ່ນກໍບໍ່ມີເສື້ອຜ້ານະ. ໄປພີ່ນ້ອງ ຖືວ່າໜັກເນາະ. ດີແຕ່ວ່າແມ່ເພິ່ນມາຕັ້ງອັນນີ້ໃຫ້ໄວ້ກ່ອນ ເອີ້ນວ່າຕັ້ງເສົາເຮືອນໄວ້. ຕັ້ງເສົາເຮືອນແລ້ວພັດວ່າບໍ່ມາຫາລູກເລີຍ. ເກືອບເປັນຫຼາຍປີ 10 ປີພຸ້ນນະ ຈັກ ກໍບໍ່ເຫັນມາຫາລູກເລີຍ ໄປພຸ້ນນະ. ລູກກໍເລີຍຕ້ອງອາໄສຢູ່ແບບນີ້ ເລີຍຕ້ອງປຸກກະຕ໊ອບຢູ່ກ່ອນ. ໂອ້ ທີ່ຈິງມັນກະ ໂອ້ ສາມວັນນີ້ກໍຖືວ່າສຸດຍອດແລ້ວນີ້ ຄັນໄດ້ສ່ຳນີ້ໄປພີ່ນ້ອງ. ເອົ້າ ມື້ນີ້ກະຊິຈົບພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ອຳລາພາຈາກໄປກ່ອນ. ຈັ່ງໃດກະຝາກກົດແຊໃຫ້ພີ່ນ້ອງ ເພື່ອເປັນສະພານບຸນນຳກັນເດີ ໃຫ້ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນຜູ້ຮັບຊົມຕັ້ງແຕ່ຕົ້ນຈົນຈົບ ໃຫ້ພີ່ນ້ອງ. ລຸງປ້າຂໍໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ລວຍໆ ປັງໆ ເດີ.